ຮາໂລ ເຈົ້າຊ່າງຮາວ ທັກທາຍສະບາຍດີຍາມເຊົ້າເດີທຸກຄົນ. ຫຼັງຈາກທີ່ວ່າມຸ້ຍຕື່ນນອນຂຶ້ນມາ ອັນດັບແລກເລີຍ ມຸ້ຍກະຈະກິນນ້ຳເນາະທຸກຄົນ, ກິນນ້ຳແບບຈອກໃຫຍ່ໆແບບນີ້ເລີຍທຸກຄົນ. ເພາະວ່າຫຍັງ ຮ່າງກາຍເຮົານອນໝົດຄືນລະທຸກຄົນ, ເຮົາຕ້ອງດື່ມນ້ຳເປັນອັນດັບແລກເລີຍ. ຫຼັງຈາກນັ້ນມຸ້ຍກະຈະກິນນ້ຳມັນໝາກກອກເນາະທຸກຄົນ. ກິນເພື່ອຫຍັງ? ກິນເພື່ອສຸຂະພາບ ແລ້ວກະຜິວເນາະທຸກຄົນ. ສຳລັບກິນແລ້ວດີແນວໃດ ໃຫ້ທຸກຄົນເຂົ້າໄປທີ່ຕິກຕັອກເລີຍເນາະ ວ່າກິນແລ້ວດີຈັ່ງໃດ ແລ້ວເຮົາກະເລືອກເບິ່ງເລີຍວ່າກິນນ້ຳມັນໝາກກອກລະມັນດີຈັ່ງໃດເນາະ. ຕໍ່ໄປມຸ້ຍກະຈະກິນນ້ຳໝາກເລັ່ນເນາະ ຫຼືວ່ານ້ຳມະເຂືອເທດເນາະທຸກຄົນ ເພື່ອເຮັດໃຫ້ຜິວເຮົາກະຈ່າງໃສເນາະ. ຕອນນີ້ມຸ້ຍກະຈະເຂົ້າ 40 ແລ້ວເນາະທຸກຄົນ ປີໜ້ານີ້ເນາະ ເພາະວ່າມຸ້ຍຈະຕ້ອງດູແລຕົວເອງໃຫ້ດີທີ່ສຸດເນາະ ບໍ່ວ່າສຸຂະພາບກາຍພາຍໃນ ຫຼືວ່າພາຍນອກເນາະທຸກຄົນ. ຄົນເຮົາຈະຕ້ອງດູແລຕົວເອງດ້ວຍຕົວຂອງເຮົາເອງເດີ. ຕໍ່ໄປມຸ້ຍກະຈະກິນນ້ຳມັນປາເນາະທຸກຄົນ. ນ້ຳມັນປານີ້ກະຄືກິນບໍ່ຂາດເລີຍ, ຈະກິນຕອນເຊົ້າໜຶ່ງເມັດ ແລ້ວກະຕອນກ່ອນນອນໜຶ່ງເມັດເນາະທຸກຄົນ. ຕອນນີ້ລູກມຸ້ຍເພິ່ນກະຕື່ນແລ້ວເນາະທຸກຄົນ. ອັນດັບແລກເລີຍມຸ້ຍກະຈະໃຫ້ເພິ່ນກິນນ້ຳໃຫ້ໝົດຈອກເນາະ. ທັງເອື້ອຍທັງນ້ອງຈະຕ້ອງກິນນ້ຳຫຼັງຕື່ນນອນໃຫ້ໝົດ ແລ້ວກະຕ້ອງເປັນຈອກໃຫຍ່ເນາະທຸກຄົນ. ມຸ້ຍຈະມັກເບິ່ງແຍງສຸຂະພາບລູກ ຄືຜິວຕ້ອງສົດໃສເນາະທຸກຄົນ. ແລ້ວມຸ້ຍກະຈະມາຕຽມອາຫານໃຫ້ລູກກິນຕອນເຊົ້າເນາະ, ກະຊິເປັນຊາລາເປົາບໍ ໄສ້ກອກບໍ ແລ້ວກະອັນໃດທີ່ລູກມັກກິນ ຂ້ອຍກະຈະຕຽມໃຫ້ລູກແບບລຽບຮ້ອຍເນາະ ເພື່ອໃຫ້ລູກກິນຕອນເຊົ້າເນາະທຸກຄົນ. ຄົນເຮົາຈະຕ້ອງກິນອາຫານຕອນເຊົ້າເນາະ, ສຸຂະພາບພາຍໃນເຮົາຈຶ່ງຈະດີ. ອັນນີ້ກະຈະເປັນຂະໜົມໂອໂລເນາະທຸກຄົນ, ລູກຂ້ອຍນີ້ມັກແຮງ ນ້ອງຍິບຊີນະ. ນີ້ລະທຸກຄົນ ຊີວິດແມ່ໃນແຕ່ລະມື້ ແລ້ວກະແຕ່ລະເຊົ້າຂອງຂ້ອຍຈະຕ້ອງເຮັດຂອງກິນໃຫ້ລູກເນາະທຸກຄົນ. ເປັນແມ່ລ້ຽງດ່ຽວ ຖາມວ່າຍາກບໍ່? ກະຍາກທຸກຄົນ, ແຕ່ກະບໍ່ເປັນຫຍັງ ໃນເມື່ອເຮົາແບບເກີດເຂົາເຈົ້າມາແລ້ວເນາະ, ເຮົາກະຕ້ອງແບບເບິ່ງແຍງລູກເຮົາໃຫ້ດີທີ່ສຸດ, ບໍ່ວ່າຈະເປັນການກິນ ຫຼືວ່າສຸຂະພາບທາງກາຍ ແລ້ວກະໃຈເນາະ. ຫຼັງຈາກນັ້ນມຸ້ຍກະຈະຕຽມອາຫານຂຶ້ນລົດໄວ້ໃຫ້ລູກ ແລ້ວກະສະຕາດລົດເນາະ. ມີໃຜເປັນແມ່ລ້ຽງດ່ຽວຄືມຸ້ຍແດ່ທຸກຄົນ? ຄອມເມັນມາດູວ່າການລ້ຽງລູກຄົນດຽວນີ້ເປັນແນວໃດ. ແຕ່ສຳລັບມຸ້ຍນະ ກະມີທັງເມື່ອຍ ແລ້ວກະທໍ້ເນາະ, ແຕ່ວ່າກະມີຄວາມສຸກໄປນຳເນາະ. ຕອນນີ້ແມ່ມຸ້ຍກະຈະຕຽມອອກໄປສົ່ງລູກສາວລະເດີທຸກຄົນ. ຜູ້ນີ້ຊື່ວ່ານ້ອງຍິບຊີ ເປັນເອື້ອຍຄົນໃຫຍ່ເນາະ ຫຼືວ່າພີ່ຄົນໂຕ. ສ່ວນຄົນຊຸດສີຟ້ານີ້ກະຊິເປັນນ້ອງຍິບໂຊ ເປັນລູກສາວຫຼ້າຂອງແມ່ມຸ້ຍເນາະ. ແມ່ມຸ້ຍຈະໃຫ້ເງິນລູກເນາະ ໄປໂຮງຮຽນຄົນລະ 5 ລິງກິດເນາະທຸກຄົນ. ຖ້າແມ່ນໃຫ້ໃບ 10 ລິງກິດ ເພິ່ນກະຈະທອນກັບມາ 5 ລິງກິດເນາະ. ຖາມວ່າລູກພໍກິນບໍ່ເນາະ ໃຫ້ເງິນໜ້ອຍເນາະ. ຄືລູກຂ້ອຍຫັ້ນນະ ກິນແຕ່ 3 ລິງກິດຫາ 4 ລິງກິດເນາະ. ລູກຂ້ອຍຈະບໍ່ກິນຫຼາຍເນາະທຸກຄົນ ເນື່ອງຈາກອາຫານຢູ່ໂຮງຮຽນບໍ່ຄ່ອຍຖືກປາກເນາະທຸກຄົນ. ເພາະວ່າລູກຂ້ອຍນີ້ ຂ້ອຍຈະສອນໃຫ້ລາວເປັນຄົນປະຢັດ ບໍ່ຟຸມເຟືອຍເລື່ອງການໃຊ້ເງິນເນາະ. ແຕ່ລະບ້ານມີການລ້ຽງລູກ ຫຼືວ່າການໃຫ້ເງິນລູກບໍ່ຄືກັນ. ບາງຄົນກະຢ້ານແຕ່ລູກເນາະ ບໍ່ອີ່ມກະໃຫ້ເງິນໄປຫຼາຍເນາະ. ອັນນີ້ກະແລ້ວແຕ່ລະບ້ານເນາະ ວ່າຈະລ້ຽງລູກໃນແນວທາງໃດ. ອັນນີ້ສຳລັບຂ້ອຍນັ້ນກະຄືໃຫ້ປະຢັດໄວ້ກ່ອນເນາະທຸກຄົນເນາະ. ບໍ່ວ່າກັນເດີ ຫ້າມດຣາມາເດັດຂາດ. ການລ້ຽງລູກແຕ່ລະບ້ານໄມ່ເໝືອນກັນ ຫຼືວ່າບໍ່ຄືກັນເນາະ, ບ້ານຂ້ອຍຈະເອີ້ນວ່າບໍ່ຄືກັນ. ຂັບລົດລົມໄປລົມມາ ຂັບລົດກະຮອດໂຮງຮຽນລູກສາວແລ້ວເນາະທຸກຄົນ. ຖ້າແມ່ນໃຜເນາະ ມັກຄລິບທີ່ວ່າມຸ້ຍເຮັດອອກມາ ບໍ່ວ່າຈະເປັນລູກ ຫຼືວ່າຄລິບແມ່ມຸ້ຍເນາະທຸກຄົນ, ຝາກທຸກຄົນກົດຕິດຕາມຄອບຄົວຂອງແມ່ມຸ້ຍແດ່ເດີທຸກຄົນ. ແລະຄລິບນີ້ກະຂໍລາໄປກ່ອນເດີ ມາສົ່ງລູກຢູ່ໂຮງຮຽນ ແລ້ວພົບກັນໃໝ່ຄລິບຕໍ່ໄປ. ຝາກທຸກຄົນກົດໄລ ແລ້ວກະຖ້າມັກອີ່ຫຼີກະມາກົດຄອມເມັນໃຫ້ຄລິບແມ່ມຸ້ຍແດ່ເດີທຸກຄົນ ເພື່ອເປັນກຳລັງໃຈໃນຄລິບຕໍ່ໄປຂອງແມ່ມຸ້ຍເນາະທຸກຄົນ. ກຳລັງໃຈນັ້ນກະຄືການກົດໄລຂອງ FC ນັ້ນເອງເດີ. ໄປລະ ບາຍບາຍ 大家好 ສະບາຍດີໝົດທຸກຄົນເດີ.